It's the one and only Eagle Double G. ກາບສະບາຍດີທ່ານຜູ້ຊົມ, ມື້ນີ້ມາຢູ່ກັບຊ່ອງ ອອຍສະຕາ ແຊນແນວ ເນາະ. ມື້ນີ້ຊິພາມາອົມໄກ່ເນາະ, ໄປເບິ່ງຂັ້ນຕອນຕອນຊອຍເນາະ, ຕອນວ່າຂົ້ວເນາະ. ໄປເດີ. ເອົາ ສະຫວັດດີຄັບເນາະ. ຕອນນີ້ກຳລັງຂົ້ວໄກ່ເນາະ ເພື່ອຊິອົບເນາະທ່ານຜູ້ຊົມເນາະ. ດີດະ ທີ່ຜົມຫາ. ຕອນນີ້ກຳລັງຂົ້ວເນາະ ຢູ່ກັບເຊຟເທນາວ່າຊັ້ນ. ມຶງເອົາລົງມາເບິດບໍ່ ເມຍຢູ່ເຮືອນລະບໍ່? ມື້ນີ້ມຶງເຮັດເປັນອີ່ຫຍັງແດ່ນີ້? ນີ້ກໍເຈົ້າຂອງເຮືອນເນາະ. ອູ້ ນີ້ກໍມືກ້ອງເນາະ. ເອົາໃໝ່ ໃໝ່ ມືກ້ອງເນາະ. ເຮັດແບບນີ້ບໍ່ໄດ້ຕິດຢາເນາະ ຕິດເກມເນາະພີ່ນ້ອງເນາະ. ໄປເບິ່ງຕອນຂ້າງໝໍ້ເລີຍທ່ານຜູ້ຊົມ. ຖ້າເປັນຕອນເຮັດແລ້ວເນາະທ່ານຜູ້ຊົມເນາະ. ຈັກໜ່ອຍ ຈັກໜ່ອຍ ອົດໃຈລໍເລີຍ. ມື້ນີ້ກໍເອົາຂັ້ນຕອນທີໜຶ່ງກໍເອົາໄກ່ໃສ່ເນາະ. ຂ່າໄກ່. ຂັ້ນຕອນທີສອງກໍເອົາຫົວສີໄຄກັບຂີງຂ່າໃສ່ເນາະ. ໃຫ້ແມ່ໃຫຍ່ກິນໄດ້ໄດ. FC ເນາະ ພໍ່ແມ່ນ້ອງ. ເຈົ້າກະປຸງ. ຕອນທີສາມກໍຄົນເນາະ ຄົນໃຫ້ມັນເຂົ້າກັນເນາະ. ກໍເວົ້າເບິ່ງຕອນ ເອົາເກືອ ຢູ່ນົວໃສ່ເນາະ. ໂອເຄ ໃສ່ຊາຢູ່ ເພື່ອວ່າໃຫ້ມັນແຊບນົວເນາະ. ຂັ້ນຕອນຂັ້ນທຳອິດນີ້ກໍຄື ນົວ ປຸງໃໝ່. ມີຫຍັງອີກ? ເກືອເນາະ ເກືອມັນໃສ່ໄດ້. ກະປາແດກເນາະ ເພື່ອໃຫ້ ຂາດບໍ່ໄດ້ເນາະ ປາແດກເນາະ. ຂາດບໍ່ໄດ້ເນາະ ປາແດກເນາະ. ນອນເລີຍ ແຕ່ນອນ ເຊື່ອໃຈເຊຟເນາະທ່ານຜູ້ຊົມເນາະ ເພາະວ່າເພິ່ນເຄີຍອົບໝາມາຈັກເທົ່າໃດໂຕເນາະ ຜ່ານປະສົບການອົບໝາມາແຊບຫຼາຍ ນັ້ນຈະລຽແຂນສອກ. ນີ້ກໍຊິໃສ່ນ້ຳເນາະ ເພື່ອໃຫ້ວ່າບໍ່ໃຫ້ມັນໄໝ້ໝໍ້ເນາະ. ໃສ່ປະມານ ຖ້າງົວແມ່ໃຫຍ່ກູເຮັດ ເຫັນລະເອົາ ປາເມັນ ເພື່ອວ່າໄກ່ມັນກະຫຍາບແດ່ ກະໃສ່ນ້ຳເນາະ ເພື່ອວ່າບໍ່ໃຫ້ມັນໄໝ້ໝໍ້ຫຍັງເດ້. ຄົນກ່ອນເນາະ ຕາເນາະ ເພື່ອໃຫ້ ເພື່ອຢູທູບເບີ ຄວາມຫວານບໍ່ ຄວາມ ນີ້ນະ ພວກຖ້າກິນເນາະ ເພື່ອວ່າລົດຊາດດີເນາະ. ລົດດີຕິໄປນີ້ ດີ ເຊຟຂະໜາດຈັ່ງວ່າດີ. ໃສ່ຖົງໜຶ່ງກ່ອນ ອັນນີ້ເວີຍລົດດີເວີຍ ກູຊູແບຣນມາໃໝ່ ອັນນີ້ລົດດີ ຊູແບຣນໃໝ່ ລົດດີຈູງມາແລ້ວນະ ດູໄປ ປະໄວ້ປະມານ ຈິລີດ ຈິລີດ ປະມານ 30 ນາທີເນາະ ປະມານສຸກເນາະ. ສຸກແລ້ວກໍຊິຖ່າຍເບິ່ງເນາະ. ເອົາ ຜ່ານໄປ 15 ນາທີເນາະ ທ່ານຜູ້ຊົມ. ຫອມເວີຍ ຫອມບໍ່ເວີຍ ຫອມ ຫອມ ຫອມ. ພໍ 30 ຈັ່ງມາເບິ່ງໃໝ່ເນາະ ພໍດີປະທານເລີຍ. ຢ່າຫົວເດີ ມຶງກໍຕຳແຈ່ວເຫັນ ຕຳແຈ່ວ ຕຳແຈ່ວ. ເອົາໄປ ເອົາໄປ ກະຊິຕຳແຈ່ວຕັບເນາະ. ຈັບ. ມື້ນີ້ກໍຊິຕອນຊິເປີດເນາະ. ມຶງກໍເບິ່ງຕິວ່ານີ້. ນີ້ກໍຫາຕັບ ຫາຕັບໃສ່ແຈ່ວເນາະ. ໂອ້ ຢູ່ນີ້ ຊອຍບໍ່ເປັນ ບໍ່ຊອຍດອກ ຕຳເອົາ. ນີ້ກໍນຽນຕັບເນາະ ບໍ່ເດືອດມັນຕົວກັນເລີຍ ນຽນໃຫ້ມັນແຕກເນາະ. ບີບ ມຶງເອົາອອກບໍ່ ບີບ ບີບມັນ. ໂອ້ຍ ກູເອົາອອກກໍໄດ້ ຢາກເບິດ. ມັນເບິດໂລດ ນີ້ກະດັງເລີຍ ພໍດີໄດ້ເບຍ ກູກິນແຕ່ໝູແຫ້ງໜ້ອຍໜຶ່ງ. ໂອ້ ມັນຄືບາກູ ນີ້ເນາະ ແບບຫອມຊາຂະໜາດ ແບບວ່າ ແຈ່ວຕັບເນາະ ມັນມືດເວີຍ ຈຸ່ມລົງຄົກ ມັນມືດ. ຊ່າງມັນ ຕົວນີ້ກໍເອົານ້ຳໃສ່ເນາະ. ສອງ ພໍເນາະ. ນີ້ກໍທ່ານຜູ້ຖ້າກິນເນາະ ທ່ານຜູ້ຊົມເນາະ ກໍແບບຊົກມົກນີ້ແຫຼະເນາະ. ແບບວ່າອຶດຫິວເນາະ ຜູ້ຖ້າກິນກໍແບບອຶດຫິວເນາະ. ນີ້ເຈົ້າຂອງໄກ່ເນາະ ໜ້າຕາເພິ່ນກໍແບບ ແຕ່ສູ່ແນມເນາະ ທ່ານຜູ້ຊົມເນາະ ເປັນສຽງລົດແບບ ນີ້ເນາະ ພໍ່ແມ່ພີ່ນ້ອງ ນີ້ເຮົາລະຢ້ານເນາະ ພີ່ນ້ອງ. ມາຖາມມຶງ ມາຖາມມາມຶງ ກໍຊິປາດບັກນາວເນາະ ຊິປາດບັກນາວເນາະ ເພື່ອວ່າແກ້ຄາວ. ໂອເຄ ງົວຫຍັງ ເອົາເກີບບໍ່? ກິນມັນແຫ້ງ ພຽງໜຶ່ງກໍພໍເນາະ. ແຕ່ວ່າມັນກໍຈອດຢູ່ ໃສ່ຢູ່ ມັນໜາບໍ່ກ້າດອກ. ໃຫ້ກູບອກວ່າ ຊີມລົດຊາດກ່ອນເນາະ ກູຊິໃສ່. ນີ້ກໍຮອດ 30 ນາທີເນາະ ແລ້ວກໍຊິເປີດຮັບຊົມໄດ້ເລີຍນະຄັບ. ເອີ ເອົາ ຫອມເວີຍ. ແບບ ຕອນນີ້ກໍ ຫອມກັນຊາອີ່ຫຼີພີ່ນ້ອງ ເນາະ. ຄືມືດແທ້ວະ. ຫອມບໍ່ເວີຍ? ຫອມ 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 ສົດໆເດີ ພີ່ນ້ອງເດີ. ແຈ່ວຕັບໜ້ອຍເນາະ. ໂອ້ ເປັນຕາແຊບບໍ່ພີ່ນ້ອງ? ແຈ່ວຕັບ ຕອນກິນມັນຈະຕ່າງໄປ. ເຮັດອີ່ສັງອະ? ເອົາ ກິນເຂົ້າກັບແຈ່ວ. 2 ທີ ຕີ 2 ເປັນຫຍັງ? ເຈົ້າເຮັດຫຍັງ? ກິນເຂົ້າກັບແຈ່ວ. ກິນນຳຕິ. ໂອ້ ບໍ່ໃຫ້ກິນດອກ ແຈ່ວໄວ້ຊິຢາກ. ມາ ມາ ມຶງກໍວ່າດີແທ້ນະ. ມາ ມາ ຢູ່ ມາ ມາ. ໄດ້ກິນເດືອນພວກຕ່າງ. ຕອນນີ້ກໍຕອນກິນເນາະ ເບິ່ງ ກິນແບບແຊບ ບໍ່ຕ້ອງບອກກັນໄດ້. ຕອນກິນເນາະ ເນາະ. ແບບ ເຮີ້ຍ ໄປຊື້ນ້ຳຕານຢູ່ເວີຍ. ເອົາເໜືອເນາະ. ໂອ້ ກູຢາກລ້າງນ້ຳດີ ມຶງກໍຖ່າຍກູນ້ຳດີເວີຍ. ແມ່ ກິນເຂົ້າແມ່. ນ້ຳກໍໄດ້ນະ ກິນຊະ. ນະ ນີ້ເນາະ ຄົນເຮັດເນາະ. ທ່ານຜູ້ຊົມ ເລີຍ ເລີຍ ທ່ານຜູ້ເບິ່ງຕິ ມັນກໍຢາກມືດໆເນາະ ພີ່ນ້ອງເນາະ.